ແອດສັ່ງຢູ່ນີ້ລິດ 20,000 ດົງ ພີ່ນ້ອງເອີຍເນາະ. ໂອ້ 10 ປາຍພັນກີບໜຶ່ງໄດ໋ ລາຄາຖືກກວ່າຢູ່ລາວເຮົາອີກເນາະ. ນີ້ເຫັນບໍ່ ປະມານເດືອນກ່ອນນີ້ ຫວ່າງນີ້ແຫຼະເກີດອຸບັດຕິເຫດພີ່ນ້ອງ ຄືລົດຫວຽດແລ່ນເຂົ້າມາຢຽບຄົນລາວຢູ່ຫວ່າງນີ້ເນາະ. ເອົາ ພີ່ນ້ອງເນາະ ນີ້ຄືເສັ້ນທາງທີ່ເຮົາຈະເຂົ້າໄປ. ໂອ້ ເຮືອນຫຼັງນີ້ຄັກອີ່ຫຼີເວີຍ ຫຼັງບັກໃຫຍ່ ເປັນເຮືອນຊົງເກົ່າເລີຍເດ້ນີ້ ຊົງເກົ່າເລີຍ ດັ້ງເດີມເລີຍ. ອ້າຍລົງກ່ອນບໍ່? ໄດ້ບໍ່? ນີ້ໄດ໋ພີ່ນ້ອງ ນີ້ຄືເສັ້ນທາງທີ່ເຮົາຈະໄປເນາະ ເສັ້ນທາງທີ່ວ່າຈະໄປຫວຽດນາມ. ໂອ້ ຕ້ອງໄດ້ຂ້າມຫ້ວຍຢູ່ນີ້. ເບື້ອງນີ້ເປັນເບື້ອງລາວເນາະ ເບື້ອງນັ້ນເປັນເບື້ອງຫວຽດນາມບໍ່? ແມ່ນໆ. ໂອ້ໂຫ. ໂຕ ເຮົາຕ້ອງໄດ້ຂ້າມຫ້ວຍໂຕນີ້ໄປເນາະ ເປັນແພ. ເຂົາຮ້ອງຫ້ວຍຫຍັງອັນນີ້? ຫ້ວຍຕາລຽບ. ຫ້ວຍຕາລຽບ. ຂີ່ແພເລີຍເນາະ. ພາກພວກນີ້ຈະເປັນຝັ່ງລາວເຮົາພີ່ນ້ອງເນາະ ຈະເປັນຝັ່ງລາວເຮົາ. ເສັ້ນທາງລົງມາກະຄືເຫັນແລ້ວເນາະ ຍາກໆແດ່ ແຕ່ຝັ່ງເບື້ອງນັ້ນຈະເປັນຝັ່ງຫວຽດນາມພີ່ນ້ອງ. ຂຶ້ນແບບຊີ້ເລີຍ. ໄປ ໄປ. ບັນຍາກາດຂ້າມນ້ຳຕາລຽບພີ່ນ້ອງເອີຍ. ເພິ່ນເກັບເງິນຄົນເທົ່າໃດ? ເກັບເງິນເທື່ອໜຶ່ງເທົ່າໃດນີ້? 10,000 ດົງ. ໂອ້ ເປັນເງິນດົງ 10,000 ດົງພີ່ນ້ອງເອີຍເນາະ. 10,000 ກໍໄດ້ 50 ລະໄດ້ 50 ກໍໄດ້ເນາະ. 50 ກໍໄດ້ 10,000 ກໍໄດ້ 50 ກໍໄດ້ 5,000 ກໍໄດ້ບໍ່? 5,000 ແລ້ວບໍ່ໄດ້ 10,000 ດົງ. ເອົາ ຕອນນີ້ບ່າວໂນດກັບບ່າວກຸຍກໍພາກັນມາຮອດຫວຽດນາມແລ້ວພີ່ນ້ອງເນາະ. ເສັ້ນທາງນີ້ຈະເປັນເສັ້ນທາງທີ່ວ່າຊາວບ້ານເຂົາເຈົ້າໃຊ້ໄດ້ ສຳລັບໄປຂາຍເຄື່ອງພີ່ນ້ອງ ສຳລັບໄປຂາຍເຄື່ອງຕາມລະດູການຕ່າງໆເນາະ. ແຕ່ວ່າຈະໃຫ້ແບບຄົນໃນເມືອງເຮົາມາໃຊ້ເສັ້ນທາງນີ້ບໍ່ໄດ້ພີ່ນ້ອງເອີຍເນາະ. ໂອ້ ໃຫ້ອ້າຍຍ່າງກ່ອນເນາະ. ໄດ້ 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 ໄດ້ບໍ່? ໂອ້ໂຫ ມັນໂຊເຟີເຮົາຫຼໍ່ຂະໜາດນະ ໂຊເຟີເຮົານີ້. ໂອ້ ເສັ້ນທາງ ໂອ້ ຂຶ້ນເຊີຍເນາະ. ເບິ່ງຫົນທາງພີ່ນ້ອງເອີຍ. ເອີຍ ເອີຍ ເອີຍ. ເຂົາໄປໄຮ່ເນາະ. ນີ້ ກຳລັງໄປໄຮ່. ເປາະປີໄດ ເປາະປະໄດ ກຳລັງໄປໄຮ່ພີ່ນ້ອງເອີຍ. ເປັນຄົນຊົນເຜົ່າປະໂກະນີ້ບໍ່? ແມ່ນໆ. ເປັນພີ່ນ້ອງຝັ່ງລາວເຮົາ ທີ່ວ່າມາເຮັດໄຮ່ຢູ່ຝັ່ງຫວຽດນາມ. ໂອ້ ພີ່ນ້ອງ ວິວທິວທັດ ເຂດນີ້ແມ່ນເຂດທີ່ວ່າເຮົາຈະໄປຫວຽດນາມແລ້ວໃດເນາະ ເຮົາຈະໄປຫວຽດນາມແລ້ວ. ຫວ່າງບ່າວໂນດຢູ່ນີ້ແມ່ນປະເທດຫວຽດນາມແລ້ວພີ່ນ້ອງເນາະ ຕອນນີ້ເນາະ ແຕ່ວ່າຄົນລາວເຮົາມາເຮັດໄຮ່ເຮັດສວນຢູ່ນີ້ຊື່ໆ. ຂຶ້ນໄດ້ບໍ່? ໄດ້. ເອົາ ປາໂຕ ທາງບັກຊັນໆເລີຍ ໄປຕາມຫົວພູເລີຍພີ່ນ້ອງເອີຍ. ເສັ້ນທາງນີ້ບອກເລີຍວ່າ ໂອ້ໂຫ ໂຄດຍາກ ສ່ຳທາງກັບຂຶ້ນທາງອາວອງເລີຍນະ ອັນດຽວກັນເລີຍ. ໂອ້ ທາງພຸ້ນຈະເປັນຫວຽດນາມເບີດ ອັນນີ້ກໍຫວຽດນາມ ຫວຽດນາມເລີຍເນາະນີ້ເນາະ. ເຮົາສອງຄົນກໍພາກັນມາຮອດເຂດຫວຽດນາມເລີຍພີ່ນ້ອງເນາະ. ຍ່າງຢຽບຫຼັງຄວາຍເລີຍ. ທາງຫວຽດນາມນີ້ເຂົາ ໃນຊົນນະບົດເຂົາຈະປູກຄອນກຣີດໝົດແລ້ວເນາະ ທາງປູກຄອນກຣີດ ສະດວກສະບາຍກວ່າເກົ່າ. ບໍ່ມີຂຸມແລ້ວ ສະບາຍແລ້ວ ເປັນທາງປູຄອນກຣີດພີ່ນ້ອງເອີຍ. ແຕ່ວ່າເສັ້ນທາງນີ້ກ່ອນຈະມາຮອດເຂດຂອງຫວຽດນາມ ຖືວ່າໂຫດທີ່ສຸດເລີຍພີ່ນ້ອງ. ໂຕນີ້ຈັກແມ່ນ້ຳຫຍັງ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງເອີຍ. ເພິ່ນຊິເຮັດເປັນຂົວສູງເລີຍໃດ໋ ຢູ່ທາງນີ້ເນາະ. ຖ້າເວລານ້ຳຂຶ້ນນີ້ ພີ່ນ້ອງ ເກືອບປິດໃບໄມ້ເນາະ. ເອົາ ອັນນີ້ກໍຄືພໍ່ຄ້າທາງຝັ່ງລາວເຮົາ ທີ່ວ່າພາກັນມາຂາຍໝາກກ້ວຍພີ່ນ້ອງເອີຍ. ບາງຄົນຂາຍແລ້ວ ແລ້ວກໍກັບເມືອ ບາງຄົນກໍຫາກໍມາຂາຍ. ໝູ່ບ້ານນີ້ຫ່າງຈາກບ້ານແດນສະຫວັນນີ້ກໍບໍ່ຫຼາຍປານໃດເດ້ພີ່ນ້ອງ ຫ່າງກັນປະມານ 20 ກິໂລເທົ່ານັ້ນເນາະ. ເປັນໝູ່ບ້ານຊາຍແດນລາວຫວຽດນາມທາງ ແວ່ໃສ່ນ້ຳມັນກ່ອນແປັບໜຶ່ງ. ນີ້ຄືປ້ຳນ້ຳມັນຫວຽດນາມ. ໂອ້ ແອັດຊັງຢູ່ນີ້ເທົ່າໃດນະ? 20 ພັນ 20 ພັນ 20 ພັນດົງ ລິດ 20 ພັນ. ໂອ້ ແອັດຊັງຢູ່ນີ້ລິດ 20 ພັນດົງ ພີ່ນ້ອງເອີຍເນາະ. 10 ປາຍພັນກີບນີ້ໄດ໋ ລາຄາຖືກກວ່າຢູ່ລາວເຮົາອີກເນາະ. ນີ້ເຫັນບໍ່? ໄດ້ລຸ້ນ 20 ພັນດົງລິດໜຶ່ງ ແອັດຊັງໄດ໋ພີ່ນ້ອງເນາະ. ຖືກກວ່າຢູ່ລາວອີກເນາະ. ຢູ່ລາວ 24 25 ພັນ ຢູ່ຫວຽດມີແຕ່ 20 ພັນດົງ. 20 ພັນດົງນີ້ຖືກຢູ່ປະມານ 19 ພັນກີບພີ່ນ້ອງເນາະ. ຈ່າຍເງິນ ໃຊ້ເປັນເງິນຫວຽດ ເງິນຫວຽດນາມ ຕົກໄປ 50 ພັນ. ເອົາ ໂອ້ ນອກຈາກນີ້ນີ້ ຢູ່ທາງເຂດນີ້ນີ້ ເຂົາກໍຍັງໃຊ້ລົດໄຟຟ້ານີ້ ຫວ່າງນີ້ກໍຄືຫວ່າງເຂົາເຈົ້າສາກອັນນັ້ນພີ່ນ້ອງ ລົດໄຟຟ້າເນາະ. ເອົາ ພີ່ນ້ອງ ນີ້ກໍຄືຊົນນະບົດຫວຽດນາມນະ ແຕ່ວ່າບ່າວໂນດອາດຈະຈອດຖ່າຍວິຖີຊີວິດຊາວຫວຽດນາມໃຫ້ພີ່ນ້ອງເບິ່ງບໍ່ໄດ້ເນາະ ເພາະວ່າຢູ່ເຂດນີ້ນີ້ ເຂົາເຈົ້າກໍມີກົດລະບຽບຂອງເຂົາພີ່ນ້ອງເນາະ. ແຕ່ວ່າບອກຢ່າງດຽວເລີຍກໍຄືຫວຽດນາມພີ່ນ້ອງ ນີ້ເຫັນບໍ່ ທຸ່ງຫວຽດນາມເລີຍນີ້. ຢາກຄ້າຍໆກັນກັບຢູ່ຝັ່ງລາວເຮົາ ແຕ່ວ່າຢູ່ຝັ່ງເບື້ອງນີ້ນີ້ ເຂົາຈະມີເຮືອນກໍ່ແລ້ວພີ່ນ້ອງ ນີ້ເປັນເຮືອນກໍ່ເຮືອນປູນໝົດແລ້ວເນາະ. ຂ້າເວົ້າອີກຢ່າງໜຶ່ງກໍຄືຊົນນະບົດພູດອຍພີ່ນ້ອງເນາະ ຊົນນະບົດພູດອຍຂອງຫວຽດນາມຕົວນີ້. ຢູ່ຫວຽດນາມນີ້ເຂົາເຈົ້າຈະປັກທຸງຫວຽດນາມໄວ້ເລີຍເດ້ເນາະ ໜ້າເຮືອນເຂົາແຕ່ລະຫຼັງຄາເຮືອນນະພີ່ນ້ອງ. ເປັນໝູ່ບ້ານນ້ອຍໆ ແຕ່ບ່າວໂນດກໍບໍ່ຮູ້ຄືກັນວ່າໝູ່ບ້ານນີ້ເປັນໝູ່ບ້ານຫຍັງເນາະ. ເປົ້າໝາຍຂອງເຮົາມື້ນີ້ກໍຈະພາກັນໄປທີ່ອັນນັ້ນ ໄປຕະຫຼາດ. ຄົນຫວຽດນາມນີ້ຕື່ນເຊົ້າມາແລ້ວກໍໄປວຽກໃຜວຽກມັນເນາະ ໄປໄຮ່ໄປສວນ. ການແຕ່ງໂຕຂອງເຂົາຢູ່ທາງເຂດນີ້ນີ້ ກໍຢາກຄືກັບຄົນລາວເຮົາພີ່ນ້ອງ ຢູ່ທາງຊົນເຜົ່າເນາະ ຢາກຄ້າຍໆກັນ. ໂອ້ ນີ້ແມ່ນຄົວຫຍັງນີ້? ໂອ້ ໂຮງຮຽນຫວຽດນາມ ເຂົາຮ້ອງໂຮງຮຽນຫຍັງບຸນີ້ນະ? ໂອ້ ລົດເກັງຄາຢູ່ເນາະ ເປັນໂຮງຮຽນຫວຽດນາມພີ່ນ້ອງ. ໂອ້ ຕຶກສອງສາມຊັ້ນປານໃດ ໂຮງຮຽນຫວຽດນາມເນາະ. ຕຶກໂຮງຮຽນຫວຽດນາມເຮົາເບິ່ງເຮົາຮູ້ເລີຍນະ ແຕກຕ່າງກັບຕຶກໂຮງຮຽນລາວເຮົາເລີຍ. ນີ້ ປ້າຍຂ້າງໜ້າ. ອັນນີ້ເປັນເຂດພູດອຍເດ້ພີ່ນ້ອງເນາະ ບໍ່ແມ່ນຕົວເມືອງເດ້ນີ້ນະ ເຂດພູດອຍ. ເຂດພູດອຍ ບໍ່ແມ່ນເຂດໃນເມືອງເດ້. ກໍຍັງຈະເລີນແຫຼະຂະໜາດນີ້ແຫຼະ ຢູ່ຫວຽດນາມນີ້. ແຕ່ຄົນຫວຽດນາມນີ້ເຂົາຈະຂີ່ລົດຈັກຫຼາຍ ສ່ວນຫຼາຍເຂົາຈະບໍ່ຂີ່ລົດໃຫຍ່ເນາະ. ການໄປມາຕ່າງໆຕາມຕົວເມືອງເຂົາຈະໃຊ້ລົດຈັກພີ່ນ້ອງເອີຍ ຫຼືວ່າມໍເຕີໄຊນັ້ນເອງນະ. ເປັນເຂດຊຸມຊົນເນາະ ເປັນເຂດຊຸມຊົນທີ່ວ່າໃຫຍ່ໃນຫົວພູເລີຍແຫຼະບ້ານນີ້ ແຕ່ບໍ່ຮູ້ວ່າຊື່ມັນຊື່ບ້ານຫຍັງ ພີ່ນ້ອງກໍບໍ່ຮູ້ຄືກັນ. ບ່າວໂນດກໍຢາກລົງໄປຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງຢູ່ ແຕ່ວ່າໄປຖ່າຍບໍ່ໄດ້ພີ່ນ້ອງ ເພາະວ່າຫວຽດນາມນີ້ກໍມີກົດລະບຽບຂອງເຂົາເນາະ. ຖ້າວ່າເຮົາຊິລົງໄປຖ່າຍແບບຖາມເຂົານັ້ນນີ້ກໍຖາມບໍ່ໄດ້ອີກ. ຫຼັກໆ ບັນຫາທີ່ຫຼັກໆແມ່ນກົດລະບຽບ ແລ້ວກະການສື່ສານ ເພາະວ່າທາງເຂດນີ້ນີ້ເຂົາຈະບໍ່ຮູ້ພາສາຊົນເຜົ່າໃດໆ ເຂົາຈະຮູ້ແຕ່ອັນພາສາຫວຽດນາມແລ້ວ. ເປັນຄົນລາວເຮົາພີ່ນ້ອງເນາະ ທີ່ເຂົາເຈົ້າມາຂາຍກ້ວຍໃນຕອນເຊົ້າ. ຢູ່ຫວ່າງນີ້ເປັນຕະຫຼາດເດ້ ປະມານເດືອນກ່ອນ ປະມານເດືອນກ່ອນນີ້ ຫວ່າງນີ້ແຫຼະເກີດອຸບັດຕິເຫດພີ່ນ້ອງ ຄືລົດຫວຽດແລ່ນເຂົ້າມາຢຽບຄົນລາວຢູ່ຫວ່າງນີ້ເນາະ ກໍຄືຄົນລາວເຮົາທີ່ວ່າມາຂາຍກ້ວຍນະ. ເມື່ອກ່ອນນີ້ລົດກ້ວຍຈອດເຕັມຢູ່ນີ້ເນາະ ແມ່ນບໍ່? ເມື່ອກ່ອນລົດກ້ວຍຈອດເຕັມຢູ່ນີ້ເນາະ. ແມ່ນ. ແລະລົດ 10 ລໍ້ເນາະ ໂງ່ເຂົ້າມາໃສ່ນີ້ເນາະ ເຮັດຄົນລາວເຮົາເລີຍແມ່ນບໍ່ຕອນນັ້ນ? ຄົນລາວ ຄົນລາວ ຄົນຫວຽດກໍມີ. ຢຽບໄມ້ມື້ນະໄດ໋. ມື້ນັ້ນຈັກຄົນກໍເຂົາຕາຍນະ? ຕາຍຈັກຄົນ? ສາມຄົນຕາຍ ສາມຄົນ ສາມຄົນຕາຍ. ເຈັບຈັກຄົນ? ປະມານຫົກບໍ່? ປະມານຫົກ ເກົ້າ ເກົ້າຄົນເຈັບ ເກົ້າຄົນເຈັບ ສາມຄົນຕາຍ. ແມ່ນ. ມີຄົນລາວກັບຄົນຫວຽດເນາະ. ມີຄົນລາວກັບຄົນຫວຽດ. ເດ້ ຢູ່ຈຸດຕົວນັ້ນພີ່ນ້ອງ ຈຸດຫວ່າງໄຟແດງນີ້ ເວລາເຮົາມາຈອດໄຟແດງ ເຮົາຈະແນມເຫັນອັນເພິ່ນຈູດທູບໄວ້ດອກຢູ່ຫວ່າງນັ້ນນະ. ວິດໂຄ້ງໄປນີ້ກໍຮອດບໍ່ ຕະຫຼາດນະ? ຍັງນະ. ແວະ ພາພໍ່ແມ່ພີ່ນ້ອງມາເບິ່ງພາບບັນຍາກາດຂ້າງທາງຊະກ່ອນເນາະ ກ່ອນທີ່ວ່າເຮົາຈະເຂົ້າໄປຕະຫຼາດກີຊັນພີ່ນ້ອງເນາະ. ຢູ່ຫວ່າງນີ້ນີ້ຈະເປັນອະນຸສາວະລີລົດຖັງຂອງຄົນໃນຫວຽດນາມ. ເຂົາຈະຈັດເປັນສະຖານທີ່ສວນສາທາລະນະພີ່ນ້ອງເນາະ. ຍາມແລງໆ ໃຫ້ຄົນຢູ່ໃນເຂດນີ້ນີ້ມາຫຼິ້ນມາທ່ຽວເນາະ. ຈະເປັນພາສາຫວຽດນາມ ແຕ່ວ່າບ່າວໂນດນີ້ອ່ານບໍ່ອອກພີ່ນ້ອງ ກໍຕ້ອງຂໍໂທດຂໍອະໄພນຳເນາະ. ນີ້ ຕົວນີ້ຈະເປັນປ້າຍ ລົດຖັງຄັນນີ້ນີ້ແມ່ນລົດຖັງເກົ່າຂອງຫວຽດນາມພີ່ນ້ອງເນາະ ແຕ່ປີ 1968 ຫາປີ 2008 ພີ່ນ້ອງເນາະ. ເຂົາບໍ່ໄດ້ໃຊ້ແລ້ວແຫຼະ ແຕ່ວ່າເຂົາເອົາມາໂຊແລ້ວພີ່ນ້ອງ ຕອນນີ້ເນາະ ເອົາມາໂຊໄວ້. ໃນຂ້າງໆນີ້ກໍຈະເປັນຫວ່າງນັ່ງເນາະ ຫວ່າງນັ່ງຍາມແລງພີ່ນ້ອງ. ຄົນໃນເຂດນີ້ຕອນແລງໆ ເຂົາຈະມານັ່ງຫຼິ້ນຢູ່ຫວ່າງນີ້ເນາະ. ເອົາ ດຽວເຮົາຂຶ້ນໄປຂ້າງເທິງກ່ອນເນາະ. ເອົາ ຂຶ້ນມາຂ້າງເທິງພີ່ນ້ອງເອີຍ ມາເບິ່ງສະພາບຂອງລົດຖັງເນາະ. ລົດຖັງນີ້ເປັນລົດຖັງທີ່ວ່າເຂົາປົດປະຈຳການແລ້ວເນາະ ເປັນລົດຖັງທີ່ຜ່ານສຶກສົງຄາມ ສະໄໝສົງຄາມໂຮຈິມິນຂອງຄົນໃນຫວຽດນາມເນາະ. 268 ຄັນ 268 ເນາະ. ແຕ່ເປັນລົດຖັງຂອງຫວຽດນາມແທ້ບໍ່ ຫຼືວ່າເປັນລົດຖັງທາງໂຊວຽດບໍ່ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ ເລື່ອງປະຫວັດກ່ຽວກັບລົດຖັງນີ້ ເພາະວ່າເພິ່ນກໍມີຕິດໄວ້ໃຫ້ຢູ່ພີ່ນ້ອງ. ເພິ່ນມີຕິດໄວ້ໃຫ້ຢູ່ເນາະ ກ່ຽວກັບປະຫວັດລົດຖັງນີ້ນະ ແຕ່ວ່າບ່າວໂນດອ່ານບໍ່ອອກພີ່ນ້ອງ ກໍຕ້ອງຂໍໂທດຂໍອະໄພນຳເນາະ. ເປັນລົດຖັງເກົ່າ ເຫຼັກແຕ່ສະໄໝກ່ອນນີ້ ໂອ້ ໜາເລີຍແຫຼະພີ່ນ້ອງເອີຍ ເຫຼັກກໍເຫຼັກແທ້ໆເລີຍເນາະ ຮອຍຈອດນີ້ຍັງເຫັນຢູ່. ມີປືນ ມີປືນໃຫຍ່ພີ່ນ້ອງ ແລ້ວກະອັນນັ້ນເນາະ ມີອັນປືນກົນພ້ອມ. ເປັນລົດຖັງທີ່ວ່າເພິ່ນເອົາມາຕັ້ງໂຊໃນເສັ້ນທາງທີ່ຈະໄປຕະຫຼາດກີຊັນເນາະ. ບ່າວໂນດເຫັນກໍເລີຍວ່າ ມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ສຳລັບ FC ທາງຝັ່ງໄທ FC ທາງອາເມລິກາ ທີ່ວ່າບໍ່ໄດ້ເຂົ້າມາໃນຫວຽດນາມພີ່ນ້ອງເອີຍເນາະ. ພີ່ນ້ອງ ຢູ່ຂ້າງເທິງນີ້ຈະເປັນບັນຍາກາດອີກແບບໜຶ່ງໃດ໋ ເວລາເຮົາຂຶ້ນມາຂ້າງເທິງນະ ແນມໄປທາງໜ້ານີ້ຈະເປັນກັງຫັນລົມເລີຍເນາະ ວິວດີຂະໜາດນະ. ກັງຫັນລົມລຽງສຳລາບຢູ່ ແມ່ນໝົດເລີຍນີ້ ກັງຫັນລົມ. ຢູ່ປະເທດຫວຽດນາມນີ້ ເພິ່ນກຳລັງເຮັດກັງຫັນລົມແບບຊີ້ຫຼາຍພີ່ນ້ອງ ແລ້ວກະຢູ່ລາວເຮົາກໍຫຼາຍເນາະ ກຳລັງເລີ່ມເຮັດກັນພີ່ນ້ອງດຽວນີ້ນະ. ນີ້ກໍຄືຂ້າງເທິງຂອງອັນນັ້ນ ຂອງລົດຖັງທີ່ວ່າເພິ່ນປົດປະຈຳການແລ້ວແຫຼະ ເພິ່ນເອົາມາຕັ້ງໂຊຊື່ໆ ພີ່ນ້ອງເອີຍເນາະ. ລົດຖັງນີ້ເພິ່ນເອົາມາຕັ້ງໂຊຊື່ໆ ເພື່ອວ່າໃຫ້ຄົນທີ່ວ່າລຸ້ນຫຼັງໄດ້ຮູ້ເນາະ. ລົດຖັງນີ້ແມ່ນລົດຖັງທີ່ວ່າເພິ່ນເອົາໄວ້ໃຊ້ຢູ່ໃນສົງຄາມໂຮຈິມິນແຕ່ສະໄໝກ່ອນເນາະ. ປົດປະຈຳການມານີ້ກໍຫຼາຍປີເຕີບແລ້ວພີ່ນ້ອງເນາະ ແຕ່ປີ 68 ຈົນຮອດປົດປ່ອຍ 75 ເນາະ ທີ່ວ່າເພິ່ນບໍ່ໄດ້ໃຊ້ແລ້ວ ເພິ່ນກໍມາປະໄວ້ນີ້ ໃຫ້ກັບຄົນລຸ້ນຫຼັງໄດ້ເບິ່ງ. ແຕ່ວ່າໃຊ້ງານບໍ່ໄດ້ແລ້ວແຫຼະ. ແມ່ນ. ເຂົ້າບໍ່ໄດ້ເດີພີ່ນ້ອງ ເພິ່ນຈອດຕິດເລີຍໄດ໋ນີ້ ເຂົ້າບໍ່ໄດ້. ປົກກະຕິ ທາງເຂົ້າບໍ່ນີ້ ປະຕູເຂົ້າ ນີ້ຈະເປັນທາງເຂົ້າ. ໂອ້ ນີ້ໆ ເພິ່ນຈອດຕິດໄວ້ແລ້ວ ເຂົ້າບໍ່ໄດ້. ເຮົາຄິດວ່າຢູ່ນີ້ ບໍ່ແມ່ນ ບໍ່ແມ່ນ ໂຕນີ້ຈະເປັນເຄື່ອງຈັກນີ້. ໂອ້ ເຫັນບໍ່ ໂຕນີ້ຈະເປັນເຄື່ອງຈັກນີ້. ບ່າວຄຸຍຄິດວ່າຢູ່ນີ້ທາງເຂົ້າ. ທາງເຂົ້າລະຢູ່ນີ້. ທາງເຂົ້າທາງອອກແມ່ນຢູ່ນີ້. ລົດຖັງນີ້ຈະມີປືນໃຫຍ່ພ້ອມ. ໂອ້ ເນາະ ແມ່ນ ຈະມີປືນໃຫຍ່ນີ້ໆ ເຫັນບໍ່ ຈະມີປືນໃຫຍ່ ແລ້ວກໍປືນກົນນຳນີ້. ສຳລັບປືນກົນນີ້ ຜູ້ທີ່ວ່າບັງຄັບປືນກົນນີ້ໄຂອອກມາເລີຍ. ໄຂອອກມາແລ້ວກໍຍິງເລີຍ. ຕັດໆໆ ໆ ຕົວນີ້ເທົ່າໃດ? ແລ້ວປືນໃຫຍ່ນີ້ ຜູ້ທີ່ຢູ່ຂ້າງໃນ ຢູ່ຂ້າງໃນຍິງ. ແຕ່ວ່າໃຜຢູ່ທາງນອກແມ່ນຕາຍກ່ອນ. ອີ່ຫຼີ ຜູ້ຢູ່ຂ້າງນອກຫັ້ນສ່ຽງຊີວິດເລີຍ. ສ່ຽງຊີວິດແຮງ ຜູ້ຢູ່ຂ້າງນອກນີ້ເນາະ. ເອົາ ນີ້ກໍຄືບັນຍາກາດເນາະ ທີ່ວ່າພວກເຮົາສອງຄົນພາກັນເດີນທາງມາ ຄືບ່າວຄຸຍກັບບ່າວໂນດເນາະ ທີ່ພາກັນເດີນທາງມາທີ່ຕະຫຼາດຫຍັງເກາະ? ຕະຫຼາດກີຊັນ ໄກຊັນ ໄກຊັນເນາະ ໄກຊັນ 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 ຕະຫຼາດໄກຊັນເນາະ. ມາກໍເລີຍວ່າ ມາແວ່ເບິ່ງບັນຍາກາດຕາມຖະໜົນຫົນທາງທີ່ວ່າເພິ່ນຈັດໄວ້. ບາງນີ້ກໍເປັນອັນສວນສາທາລະນະເນາະ ເພິ່ນຈັດໄວ້ໃຫ້ຄົນຫວຽດນາມນີ້ມາຫຼິ້ນມາທ່ຽວພີ່ນ້ອງ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ເອົາ ພໍເທົ່ານີ້ແຫຼະ.